ບາຍດີ ສະບາຍດີ ສະບາຍດີ. ກິນເສັ້ນຄືເກົ່າມື້ນີ້. ຮ້ອນເນາະມື້ນີ້ເນາະ ອາກາດຄືແດດແທ້ວ່າ ແດດ ແດດເຫຼື້ອມຕາຂ້າງນອກນະ. ມານັ່ງໃກ້ໆນີ້ ນັ່ງໃກ້ໆປະຕູນີ້. ກິນເສັ້ນອີກແລ້ວມື້ນີ້ ແຄບໝູຕົວເກົ່າແຕ່ວານຍັງເລືອກກິນ. ເຮັດຫຍັງທີ່ລະຈ້າ. ມື້ນີ້ຜິດພາດ ເສັ້ນເຂົ້າປຽກຢາກສົ້ມ ເສັ້ນບໍ່ໄດ້ລ້າງ. ມັກສົດນະ. ໂຄວິດບ້ານເຮົາຍັງໜັກໜາເນາະ ໂຄວິດຍັງໜັກໜາໄປເລື້ອຍໆຢູ່ ເປັນຕາເມື່ອຍ ເປັນຕາອຸກນຳ. ຜູ້ນັກໂທດກໍໄປບໍ່ໄດ້ ອອກບໍ່ໄດ້ ກໍຍັງມາຕິດໂຄວິດ. ໂອ້ຍ ເຊື່ອ. ເສັ້ນສິງກະໂປບໍ່? ຮູ້ຕົວເດີ. ນັກໂທດໄປໃສບໍ່ໄດ້ ມາໃສບໍ່ໄດ້ ກໍຍັງຕິດໂຄວິດນຳເຂົາ ນັກກະບາບເຂົາເນາະ. ຕິດຄຸກກໍພໍແຮງແລ້ວ ຍັງມາຕິດໂຄວິດອີກຢູ່. ບ້ານເມືອງເຮົາພິລຶກດີ. ກໍຍັງບໍ່ທັນໄດ້ຢາກເຂົ້າປານໃດເດ້ ແລ້ວກໍຈັກໂມງ 9 ໂມງ ມັນກໍຍັງບໍ່ຢາກປານໃດ. ກິນຊະ ກິນໃຫ້ມັນແລ້ວ ແລ້ວ ແລ້ວກໍແລ້ວ. ມື້ນີ້ວັນທິດເນາະ ມື້ນີ້ເນາະ ສະເພາະຫົນທາງຈະງຽບ. ໄປໃສກໍບໍ່ໄດ້ໄປ ກັກໂຕຢູ່ບ້ານ ນັ່ງນອນຢູ່ນີ້ແຫຼະ. ເປັນຕາເມື່ອຍເນາະ ໄປໃສບໍ່ມີບ່ອນຊິໄປດອກ ບ່ອນໃດເຂົາກໍບໍ່ເປີດ ຮ້ານໃດເຂົາກໍບໍ່ເປີດ ກັບເຂົ້າກັບນ້ຳກໍບໍ່ມີຮ້ານຊິເປີດ ຢາກກິນຫຍັງກໍບໍ່ໄດ້ກິນ. ນັ່ງນອນຫຼາຍກໍເມື່ອຍ. ອນເບິດມື້ເລີຍ ກາງຄືນຊິມາໃຫ້ຫຼັບ ມັນກໍນອນບໍ່ຫຼັບເລີຍເນາະ. ຜູ້ໃດທີ່ເຂົ້າມາເບິ່ງກໍກົດໄລໃຫ້ແດ່ ຄອມເມັນໃຫ້ແດ່ ເຮົາຈະຮູ້ວ່າໃຜມາເຂົ້າມາເບິ່ງເຮົາ. ຄອມເມັນມາແດ່ ຕິຊົມກັນແດ່ ອັນນັ້ນອັນນີ້ບໍ່ມັກ ບໍ່ຄັກບໍ່ຮັກເດີ ອັນນັ້ນຊີ້ ຕິກັນແດ່ ຄອມເມັນມາແດ່ ເຮົາຈຶ່ງຮູ້ ບໍ່ມີໃຜຕິໃຜຊົມເຮົາເນາະ. ບໍ່ຢາກເບິ່ງກໍຢ່າດອກ ຂໍໃຫ້ກົດໃຫ້ແດ່ ກົດໃຈໃຫ້ແດ່. ກົດແລ້ວກໍເລື່ອນຜ່ານໄປເລີຍ ກົດແລ້ວກໍເລື່ອນຜ່ານໄປເລີຍ. ເຮັດຫຼິ້ນເຮັດຫົວໄປນີ້ແຫຼະ ແກ້ເຊັງ. ມື້ນີ້ຊິມາຍາວແດ່ ຊິມາຈັກ 10 ນາທີເດ້ມື້ນີ້ ແຕ່ລະມື້ມາ 4-5 ນາທີ ເຊົາລະ ມື້ນີ້ຊິມາຈັກ 10 ນາທີເດີ ມື້ນີ້ເດີ. ໃຜເບິ່ງໃຜເຫັນ ກົດຄອມເມັນມາໃຫ້ແດ່. ອີນີ້ກິນບໍ່ຄັກ ອີນີ້ກິນມຸມມາມ ອີນີ້ກິນແຕ່ເສັ້ນ ເວົ້າມາໃຫ້ຟັງເລີຍ. ຕິຊົມກັນໄດ້ເດີ. ມືໃໝ່ຫັດຫຼິ້ນ. ຂ້ອຍຄືອີ່ມແລ້ວພວກເຈົ້າ ຂ້ອຍອີ່ມແລ້ວ ຂ້ອຍກິນແຕ່ເຊົ້າພຸ້ນ. ເອົາເຂົ້າປຽກອອກເນາະ ບັກໃຫຍ່ເຂົ້າມາ ອີ່ມແລ້ວເຂົ້າປຽກ ກິນແຕ່ເຊົ້າອະ. ເຮົາກໍຕື່ນນອນ ແດດ ແດດ ເມື່ອໄປນອນຈົນເຫຼື້ອມຕາ ແດດແທ້ແດດວ່າ ຢູ່ບ້ານບໍ່ໄດ້ເຮັດຫຍັງ ໜ້າຕາກໍຈັ່ງຊີ້ແຫຼະ. ແຕ້ມແຕ່ຄິ້ວກັບຕາໜ້ອຍໜຶ່ງ ແລ້ວ ເຮົາເປັນຄົນບໍ່ມີຄິ້ວເດ້. ໝາກລຳໄຍແຕ່ວານນີ້ ສັ່ງໝາກລຳໄຍມາ 2 ໂລ ກິນໄດ້ສອງສາມໜ່ວຍ ກວ່າຢູ່. ກັກໂຕຢູ່ບ້ານ ໄປໃສບໍ່ໄດ້ ບໍ່ອອກນອກບ້ານນະ. ບໍ່ໄດ້ອອກນອກບ້ານເປັນທິດນະ. ໂຄວິດຢ້ານ ໄປໃສກະຢ້ານ. ເຂົາມາສົ່ງເຄື່ອງສົ່ງຂອງ ສົ່ງບັກລຳໄຍໃຫ້ກະຍັງສີດສະເປໃຫ້. ຢູ່ເຮືອນເຮົາສະບາຍກວ່າ. ຜົມຄືຢາກໜູເນາະ. ຊຸມເຈົ້າເອີຍ ຊຸມເຈົ້າເບິ່ງ ຊຸມເຈົ້າກໍຄອມເມັນມາແດ່ເດີ ຊິຫາເງິນແບບໃດ ຊິເຮັດຊິຫາແບບໃດ ໂຄວິດແບບຊີ້ ແລ້ວຊິມີຢູ່ມີກິນບໍ່ ຊຸມເຈົ້າບໍ່? ຄອມເມັນມາລົມກັນແດ່ ຊຸມເຈົ້າກໍດີ ຜູ້ໃດເບິ່ງກໍຄອມເມັນມາແດ່. ມາເວົ້າສູ່ກັນຟັງແດ່ ແລກປ່ຽນປະສົບການກັນແດ່ ທຳມາຫາກິນແບບໃດ? ລັດກໍເພິ່ນມີແຕ່ໃຫ້ພັກ ໃຫ້ພັກ ໃຫ້ພັກ ໃຫ້ຢຸດ ຢຸດ ຢຸດຢູ່ນີ້. ຄ້າຂາຍກໍບໍ່ໄດ້ຄ້າຂາຍ ນັ່ງໆນອນໆ ເອົາເງິນໃສມາກິນ? ຊຸມເຈົ້າວ່າຄືຂ້ອຍບໍ່ ຫຼືວ່າຊຸມເຈົ້າມີກິນແລ້ວ? ອຸກຄ່າຟືນຄ່າໄຟກໍມາ. ເວົ້າຜິດເນາະ ຕອນນັ້ນ 5-6 ວິ ເອົາ ພໍກ່ອນເນາະ ເທົ່ານີ້ເດີ. ຄັນຜູ້ໃດເບິ່ງກະຄອມເມັນມາແດ່ວ່າໃຜເບິ່ງ ຄອມເມັນໃຫ້ເຫັນແດ່ ກົດໄລ້ກົດແຊໃຫ້ແດ່. ມືໃໝ່ຫັດຂັບ ມືໃໝ່ຫັດເຮັດ ຜູ້ໃດເບິ່ງກໍກົດຄອມເມັນເຂົ້າມາ ວ່າແບບໃດແບບໃດ ໂຕຕິຊົມກັນແດ່ ໃຫ້ເຮົາຮູ້ແດ່ວ່າອີ່ຫຍັງບໍ່ດີ ອີ່ຫຍັງບໍ່ດີຫັ້ນນະ ເຮົາຢາກຮູ້.